ປັດຈຸບັນ ດັ່ງທີ່ເຮົາຮູ້ນຳກັນແລ້ວວ່າ ເສດຖະກິດບ້ານເຮົາມີການເໜັງຕີງ, ເຊິ່ງມັນໄດ້ສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ, ເພາະຄ່າຄອງຊີບທີ່ສູງຂຶ້ນ, ບໍ່ວ່າຈະເຮັດຫຍັງກໍຫຍຸ້ງຍາກ, ໂດຍສະເພາະຜູ້ປະກອບການໃນຫຼາຍໆດ້ານ. ໜຶ່ງໃນນັ້ນກໍແມ່ນຜູ້ປະກອບການຮ້ານອາຫານ, ເນື່ອງຈາກວ່າຕ້ອງໄດ້ນຳໃຊ້ວັດຖຸດິບໃນແຕ່ລະມື້. ສະນັ້ນຈຶ່ງເຮັດໃຫ້ຜູ້ປະກອບການມີແນວທາງທີ່ແຕກຕ່າງກັນ, ບາງຮ້ານກໍປັບປຸງລາຄາຂຶ້ນ, ບາງຮ້ານກໍດຶງດູດລູກຄ້າໃນລາຄາທີ່ເຂົ້າເຖິງງ່າຍ, ແລ້ວແຕ່ຍຸດທະວິທີໃນການຂາຍຂອງໃຜລາວ. ເໝືອນດັ່ງຮ້ານບຸບເຟຕົ້ນຂາມ ກໍເປັນອີກຮ້ານໜຶ່ງທີ່ມີບັນຍາກາດທີ່ດີ, ອາຫານແຊບ, ມີຫຼາຍລາຍການອາຫານໃຫ້ເລືອກກິນໃນລາຄາພຽງ 69,000 ກີບຕໍ່ຄົນເທົ່ານັ້ນ. ລາຄານີ້ຮັບຮອງວ່າຄຸ້ມຄ່າແນ່ນອນ. ທ່ານນາງ ແອນນາ ສີຫາລາດ ເຈົ້າຂອງຮ້ານບຸບເຟຕົ້ນຂາມ ໄດ້ໃຫ້ສຳພາດຕໍ່ນັກຂ່າວສຳນັກຂ່າວສານປະເທດລາວເມື່ອບໍ່ດົນມານີ້ວ່າ, ຈຸດເລີ່ມຕົ້ນທີ່ໄດ້ມາເຮັດຮ້ານບຸບເຟຕົ້ນຂາມ ກໍຍ້ອນວ່າໄດ້ສ້າງຄອບຄົວ ແລະ ຄອບຄົວຂອງຜົວກໍມີເນື້ອທີ່ດິນທີ່ເໝາະສົມ, ຄືມີດິນແຄມທາງແຄມຂອງ, ຈຶ່ງມີຄວາມຄິດຢາກສ້າງເສດຖະກິດຄອບຄົວ, ໂດຍເລີ່ມຕົ້ນແມ່ນເປີດຮ້ານປີ້ງເປັດ, ແຕ່ຜົນຕອບຮັບບໍ່ດີເທົ່າທີ່ຄວນ, ເລີຍປ່ຽນຈາກຮ້ານປີ້ງເປັດມາເຮັດເປັນຮ້ານບຸບເຟຕັ້ງແຕ່ປີ 2020 ເປັນຕົ້ນມາ. ເຫັນວ່າຜົນຕອບຮັບດີຕັ້ງແຕ່ມື້ທຳອິດທີ່ເປີດຮ້ານເລີຍ. ເຖິງວ່າໄລຍະນັ້ນເສັ້ນທາງແຖວນັ້ນຍັງເປັນທາງດິນແດງ, ຮ້ານກໍເປັນຮ້ານນ້ອຍໆ, ແຕ່ລູກຄ້າກໍໃຫ້ຄວາມສົນໃຈຫຼາຍ, ເນື່ອງຈາກຮ້ານເຮົາລາຄາບໍ່ແພງ. ຕອນເປີດທຳອິດ ລາຄາບຸບເຟກໍພຽງ 29,000 ກີບຕໍ່ຄົນເທົ່ານັ້ນ. ບຸບເຟແມ່ນຕັກເອງ, ບໍ່ມີກຳນົດເວລາ, ຈຶ່ງເຮັດໃຫ້ລູກຄ້າເພີ່ມຂຶ້ນທຸກໆມື້ຈົນລົ້ນຮ້ານ. ດ້ວຍຜົນຕອບຮັບດີແບບນີ້ ຈຶ່ງໄດ້ຂະຫຍາຍຮ້ານຕື່ມອີກ. ຕົກມາໃນປີ 2024 ໄດ້ປັບລາຄາຂຶ້ນຕື່ມເປັນ 59,000 ກີບຕໍ່ຄົນ ແລະ ດ້ວຍເສດຖະກິດຄືທຸກມື້ນີ້ ຈຶ່ງໄດ້ມີການປັບລາຄາຂຶ້ນເປັນ 69,000 ກີບຕໍ່ຄົນ. ສຳລັບຈຸດທີ່ດຶງດູດລູກຄ້າຂອງຮ້ານເຮົາ ແມ່ນລາຄາອາຫານບໍ່ແພງຫຼາຍ, ແຕ່ມີອາຫານ 10 ກວ່າເຍື່ອງ ເປັນຕົ້ນ ສາມຊັ້ນ, ນົມ, ຕັບ, ເສືອຮ້ອງໄຫ້, ປາ, ເຕົ້າຫູ້, ລູກຊີ້ນ ແລະ ອື່ນໆ ອີກຫຼາຍລາຍການໃຫ້ເລືອກກິນແບບບໍ່ອັ້ນ. ກັບນ້ຳແຈ່ວແຊບທີ່ເປັນສູດເອກະລັກສະເພາະຂອງຮ້ານເຮົາເອງ, ຍິ່ງເພີ່ມຄວາມແຊບຊ້ອຍຂອງອາຫານຂຶ້ນຕື່ມ. ໃນນັ້ນ, ທາງຮ້ານຍັງຂາຍຊີ້ນດາດເປັນກິໂລ, ກິໂລລະ 120,000 ກີບ, ຈະມີນ້ຳແກງ, ນ້ຳແຈ່ວ ແລະ ຜັກແຖມໃຫ້ພ້ອມ. ທັງນີ້ກໍເພື່ອໄວ້ຄອຍບໍລິການລູກຄ້າທີ່ຢາກຊື້ເມືອກິນຢູ່ເຮືອນ. ສ່ວນນ້ຳແຈ່ວຊີ້ນດາດແມ່ນເຮັດເອງ, ຈະເປັນສູດສະເພາະຂອງທາງຮ້ານ, ຂາຍກິໂລລະ 60,000 ກີບ. ຮ້ານບຸບເຟຕົ້ນຂາມຕັ້ງຢູ່ບ້ານວັດໄຕນ້ອຍທ່າ, ຕິດກັບເສັ້ນທາງແຄມຂອງ ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ. ເປີດທຸກມື້ແຕ່ເວລາ 16 ໂມງຈົນເຖິງ 22 ໂມງ. ສຳລັບທ່ານໃດມາແລ້ວບໍ່ຮູ້ຮ້ານ, ກໍສາມາດຕິດຕໍ່ໄດ້ທີ່ເບີໂທ 020-5511-9492. ສຳລັບທ່ານໃດທີ່ສົນໃຈຢາກກິນບຸບເຟ 69,000 ລາຄາຖືກ, ອາຫານມີຫຼາຍຢ່າງ, ອາຫານມີ 10 ປາຍກວ່າຢ່າງ, ບັນຍາກາດກະດີ, ບັນຍາກາດແຄມຂອງ.